ສະຫາຍພັນໂທ ຄອນສະຫວັນ ແກ້ວຄຳພອນ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ ພ້ອມຄະນະ ໄດ້ເຄື່ອນໄຫວກວດກາຊຸກຍູ້ວຽກງານອົບຮົມຫັດແອບປະຈຳປີ 2026 ຢູ່ກອງພັນໃຫຍ່ 605 ໂດຍມີສະຫາຍພັນເອກ ວົງເດືອນ ແກ້ວມະນີ ຫົວໜ້າການທະຫານກອງພັນໃຫຍ່ 605 ພ້ອມດ້ວຍຄະນະ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ສຸກທະວີ ໄຊພາແກ້ວ ຫົວໜ້າຂະແໜງອົບຮົມກອງພັນໃຫຍ່ 605 ໄດ້ຜ່ານບົດລາຍງານໂດຍຫຍໍ້ກ່ຽວກັບຈຸດພິເສດ, ທີ່ຕັ້ງ, ໜ້າທີ່ການເມືອງຂອງກົມກອງ ແລະ ການຈັດຕັ້ງປະຕິບັດວຽກງານອົບຮົມຫັດແອບຂອງກົມກອງ ໄລຍະທີ 1 ປະຈຳປີ 2026. ຈາກນັ້ນ, ຄະນະກົມອົບຮົມໄດ້ລົງຕິດຕາມກວດກາຊຸກຍູ້ການປະຕິບັດວຽກງານອົບຮົມຫັດແອບຕົວຈິງ ຢູ່ກອງພັນທີ 1 ກອງພັນໃຫຍ່ 605 ເຊິ່ງໄດ້ກວດກາວິຊາລະບຽບງົດງາມ, ຄົງທີ່, ເຄື່ອນທີ່, ກວດກາລະບຽບບຸກຄົນ ແລະ ລວມໝູ່, ການຈັດຕັ້ງຮູບແຖວເຄົາລົບທຸງຊາດຂັ້ນກອງພັນ ແລະ ການປະຕິບັດເຄົາລົບເຊິ່ງກັນແລະກັນ. ພ້ອມນີ້, ຄະນະກວດກາກົມອົບຮົມຍັງໄດ້ມີຄຳເຫັນແລກປ່ຽນບົດຮຽນການປະຕິບັດໜ້າທີ່ວຽກງານອົບຮົມຫັດແອບລະຫວ່າງກົມອົບຮົມກັບຄະນະກອງພັນທີ 1 ແລະ ຄະນະພັກຄະນະບັນຊາກອງພັນໃຫຍ່ຕື່ມອີກ. ພ້ອມນີ້, ສະຫາຍພັນໂທ ຄອນສະຫວັນ ແກ້ວຄຳພອນ ໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາກອງພັນໃຫຍ່, ກົມກອງເອົາໃຈໃສ່ອົບຮົມຫັດແອບໃຫ້ພະນັກງານນັກຮົບຢ່າງເຂັ້ມງວດ, ເອົາໃຈໃສ່ກວດກາລະບຽບບຸກຄົນ ແລະ ລວມໝູ່, ລະບຽບຮູບແຖວ, ກິລາການທະຫານ, ນັກຮົບແຂງແຮງ ແລະ ສືບຕໍ່ອົບຮົມຫັດແອບວິຊາສະເພາະເຫຼົ່າຮົບປືນໃຫຍ່ໜ້າດິນ ໃຫ້ມີຄວາມຊຳນິຊຳນານ, ຄ່ອງແຄ້ວວ່ອງໄວ, ປະຕິບັດກົດລະບຽບວິໄນ, ຫຼັກການອົບຮົມຫັດແອບໃຫ້ເຂັ້ມງວດ ແລະ ຖືກຕ້ອງຕາມຫຼັກການ, ຮັບປະກັນເຮັດສຳເລັດໜ້າທີ່ການເມືອງຂອງກົມກອງທີ່ຂັ້ນເທິງມອບໝາຍໃຫ້.